ພິທີເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 17 ເດືອນມີນາ ປີ 2025 ໂດຍການເປັນປະທານຂອງສະຫາຍພັນເອກ ຄຳແພນ ວິລືທຳ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ, ມີບັນດາສະຫາຍຄະນະພັກກອງບັນຊາການ, ພະນັກງານສະມາຊິກພັກ, ນັກຮົບທົ່ວອົງການຫ້າຫ້ອງ ແລະ ກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍພັນເອກ ຄຳແພນ ວິລືທຳ ໄດ້ຂຶ້ນເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກອງບັນຊາການທະຫານແຂວງບໍລິຄຳໄຊວ່າ, ກອງປະຊຸມໄດ້ດຳເນີນພາຍໃຕ້ບັນຍາກາດແຫ່ງຄວາມສາມັກຄີ, ຄວາມເປັນເອກະພາບ ແລະ ຄວາມຮັບຜິດຊອບການເມືອງສູງ, ຄຽງຄູ່ກັບການຕິດຕາມຢ່າງໃກ້ຊິດຂອງບັນດາພະນັກງານສະມາຊິກພັກນັກຮົບໃນທົ່ວກອງບັນຊາການທະຫານແຂວງ. ກອງປະຊຸມໃຫຍ່ໄດ້ພ້ອມກັນຄົ້ນຄວ້າຕົກລົງຫຼາຍບັນຫາສຳຄັນ ແລະ ໄດ້ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກ, ໂດຍໄດ້ຕີລາຄາສູງຕໍ່ຄວາມເອົາໃຈໃສ່ໃນການຊີ້ນຳນຳພາກອງບັນຊາການໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ສາມາດເຮັດລ້ອນໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ພ້ອມນັ້ນກໍໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກຈຳນວນ 11 ສະຫາຍ, ໄດ້ເລືອກຕັ້ງເອົາຜູ້ແທນສົມບູນ 17 ສະຫາຍ, ສຳຮອງສອງສະຫາຍ ໄປຮ່ວມກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 8 ຂອງຄະນະບໍລິຫານງານພັກແຂວງບໍລິຄຳໄຊ. ໃນກອງປະຊຸມປະຖົມມະລຶກຍັງໄດ້ເອກະສັນເລືອກຕັ້ງເອົາຄະນະປະຈຳພັກກອງບັນຊາການທະຫານແຂວງສາມສະຫາຍ ເພື່ອເປັນແກ່ນສານຊີ້ນຳນຳພາກອງບັນຊາການໃຫ້ມີຜົນສຳເລັດໃໝ່ ແລະ ສ້າງບາດກ້າວບຸກທະລຸໃນການປັບປຸງກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງ. ກອງປະຊຸມຮຽກຮ້ອງມາຍັງຄະນະພັກທຸກຂັ້ນ, ສະມາຊິກພັກທຸກສະຫາຍໃນທົ່ວອົງຄະນະພັກ ຈົ່ງເຊີດຊູຄວາມເປັນແບບຢ່າງນຳໜ້າໃນທຸກດ້ານ, ນຳພາມະຫາຊົນປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ. ສະຫາຍພັນເອກ ຄຳແພນ ວິລືທຳ ໄດ້ຕີລາຄາສູງຕໍ່ຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ກໍຄືການຊີ້ນຳນຳພາຂອງຄະນະພັກໃນການປັບປຸງກໍ່ສ້າງກົມກອງໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວ, ພ້ອມທັງເນັ້ນໜັກໃຫ້ພະນັກງານສະມາຊິກພັກນັກຮົບກຳໄດ້ເນື້ອໃນຈິດໃຈຂອງເອກະສານທີ່ນຳມາເຜີຍແຜ່ຄັ້ງນີ້ໃຫ້ຄົບຖ້ວນ ແລະ ເລິກເຊິ່ງ, ທັງຍົກສູງຕໍ່ວຽກງານສຶກສາອົບຮົມການເມືອງນຳພາແນວຄິດຢ່າງຕໍ່ເນື່ອງ, ປະຕິບັດແນວທາງນະໂຍບາຍຂອງພັກລັດ, ບັນດາມະຕິຄຳສັ່ງ, ນິຕິກຳຕ່າງໆຢ່າງເຂັ້ມງວດ ແລະ ພ້ອມກັນຕັ້ງໜ້າສຶກສາຄົ້ນຄວ້າຮ່ຳຮຽນທິດສະດີມາກເລນິນ, ມູນເຊື້ອຂອງຊາດ, ຂອງພັກ, ຂອງກອງທັບ, ປັບປຸງກໍ່ສ້າງພັກໃຫ້ມີຄວາມເຂັ້ມແຂງຮອບດ້ານ, ກາຍເປັນກົມກອງທີ່ມີລະບຽບແບບແຜນທັນສະໄໝ.